ຂ້ອຍອີ່ມແລ້ວ ເວົ້າໃດ ວ່າເພິ່ນເຮັດກິນຫັ້ນບໍ່? ເອີ ຂ້ອຍເຮັດກິນມາອອກມານີ້ ປີ້ງປາອອກມາແລ້ວ ມາ ມາເອີຍ ກິນເຂົ້າ ກິນແລ້ວ ຂ້ອຍອີ່ມແລ້ວ. ໂອ້ ຂ້ອຍກິນເນາະ ກິນແລ້ວຂ້ອຍຈົມໄປມ້ຽນ ຂ້ອຍຢາກອອກກິນນ້ຳກິນຫຍັງ ຕ້ອງແກງລູກໄປກິນ. ມັນເປັນແນວໃດແນວນັ້ນ? ໄປເປັນແນວນັ້ນ ໄປກິນອີກ ຫາຂອງໜ້ອຍເດ້ ຂ້ອຍກິນເບິດແລ້ວຊິບໍ່ຢາກຮ້າຍ ຂ້ອຍຈະເວົ້າກັບຂ້ອຍວ່າ ເພາະວ່າກິນຂອງກິນເບິດປາກ ຈັ່ງແມ່ນຂີ້ດຽດຂີ້ໜ່າຍໄປຊັ້ນເນາະ ພໍ່ໃຫຍ່ເນາະ. ເອີ ອັນນັ້ນແຫຼະ ໂອ້ຍ ຈັ່ງເປັນແນວນັ້ນ ເຈົ້າໂຄດຊູແມ່ເຖົ້າ ພໍ່ນາຍຟັງໄດ້ໂຕນີ້ນະ. ບໍ່ແມ່ນຂ້ອຍເວົ້າຜູ້ດຽວ ຂ້ອຍໃນນີ້ໄດ໋ ຂ້ອຍໄປບອກຄັກແນ່ໄດ໋. ອ້າຍນ້ອງຂອງເມຍນີ້ໄດ໋ ເຮັດບໍ່ຖືກນະ. ບັດເອົາໄປເອົາມາ ບັດໜຶ້ງເຂົ້າເປົ່າໄຟເດ້ຊະພໍ່ໃຫຍ່. ເອີ ບັດໜຶ້ງເຂົ້ານ້ຳມັນ ຂ້ອຍບໍ່ໄດ້ໜຶ້ງຈັກເທື່ອດອກ ແຕ່ມັນມາ ຫາກເຮັດກິນ ເຮັດກິນນະກັບເພິ່ນ ເຮັດກິນນະ ຂ້ອຍນີ້ລາງເທື່ອນະ ມັນລາງເທື່ອມັນໜຶ້ງເຂົ້າຢາແລ້ວ ມັນກໍມາຫຼິ້ນໂທລະສັບເສີຍຢູ່. ເພາະວ່າເພິ່ນເຮັດຢູ່ເຮັດກິນນະ ເຮັດກິນນີ້ບໍ່ເຮັດ ແມ່ຈັ່ງວ່າມື້ມານີ້ ຂ້ອຍກໍຍັງເຫັນຢູ່ ແມ່ມັນບອກນະ. ເມືອແລ້ວເຮັດຢູ່ເຮັດກິນ ເຮັດແລ້ງເຮັດງ່າຍໄດ້ລູກເອີຍ. ແມ່ບອກ ມາມັນກໍຄືເກົ່ານະ. ຊິໄດ້ຊັ້ນ ແມ່ບອກຢູ່ ບອກນະ. ຈັ່ງຊີ້ນະ ຂ້ອຍຈັ່ງວ່າ ໂອ້ຍ ເຊົາໆ ຄັນໝໍໃດເອົາອີນາຍທອງນີ້ໄປເປັນເມຍນັ້ນ ມັນນັ້ນຮັ່ງນັ້ນ ຍ້ອນມັນນີ້ນັ້ນ ຂ້ອຍຊິຂໍດົມຫຳຜົວມັນ. ວ້າວ ຂ້ອຍບໍ່ຂໍດົມບ່ອນອື່ນດອກ ດົມກະໂຕຫຳມັນ. ອັນອີນາຍອັນນີ້ໃດ ໄປເອົາໄປໂລດ. ແບບນີ້ນັ້ນ ຈະພໍຂ້ອຍມາຄິດເບິ່ງອັນ ແຂ້ວມັນຫັກອອກເຄິ່ງໜຶ່ງນັ້ນ ກັບຜົວມັນຢາກຮ້າຍແລ້ວມັນຢາກຕີ. ເອີ ຢ້ານເວົ້າບໍ່ດີກັບເຂົາ ມັນເວົ້າບໍ່ຖືກລັກສະນະ. ໂອ້ ບັດມັນໃສ່ ບໍ່ເຫັນວ່າໃດ ບໍ່ເຫັນໄໝມັນ ບໍ່ເຫັນບາບມັນ. ຕີຊື່ໆ ຄັນມັນຕີຕາຍກໍຊິຕາຍຊື່ໆ. ຈະວ່າມາຮອດເຮືອນໄດ້ ຂ້ອຍຖາມເບິດແລ້ວ ມາສາມສີ່ມື້ແລ່ນໄປໃສ່ມັນ. ເອົ້າ ຈົນເຂົາວ່າຊິຈັບໄດ້ຫັ້ນ ມັນຈັ່ງຢ່າໄດ້. ດຽວນີ້ເປັນບ້າ ຜົວນີ້ຢູ່ໃນວັດ. ຄັນຜົວນັ້ນຍັງເປັນຄົນດີຢູ່ ມັນກໍຊິບໍ່ຢ່າອີກ ມັນກໍຊິນຳໄປຢູ່ຫັ້ນແຫຼະ. ອີອັນນີ້ນັ້ນ ເຊົາໂລດ ຢ່າ. ຂ້ອຍຈະມາເບິ່ງແລ້ວ ໂອ້ຍ ເຊົາໆໆໆ ຖ້າເປັນລັກສະນະນີ້ນັ້ນ ເອົາໂລດ ໃຜຊິເອົາກໍດີ. ຄັນເວົ້າລະ ໄປຊີ້ໃສ່ອັນປ້າມັນນັ້ນ ປ້າຂອງເອື້ອຍແມ່ມັນນັ້ນ. ເຈົ້ານັ້ນເອົາຊ່ຳນີ້ມັນຈັ່ງພໍດີກັນ. ເວົ້າເຂົານະ ໃຫ້ເອົາອັນປ້າມັນນັ້ນ. ຜູ້ໃດເວົ້າພໍ່ໃຫຍ່? ອັນເມຍຂ້ອຍຫັ້ນແຫຼະ. ເມຍຫາບໍ່? ເອີ ອໍ ຈັ່ງເວົ້າແນວນັ້ນບາດນີ້ເນາະ. ເວົ້າມື້ໃດບາດນີ້ນະ? ເອົາເວົ້າມື້ເມືອນີ້ແຫຼະ ປ້າມັນກໍນັ່ງຢູ່ນຳກັນ. ຂ້ອຍວ່າ ໂອ້ຍ ວັນນີ້ກໍເວົ້າໄປ ຂ້ອຍຄຳບໍ່ປາກເນາະ. ເອົາຊ່ຳຂ້ອຍແຫຼະ ເອົາເດັກນ້ອຍແຫຼະ ມັນແອບເຈົ້າ ນີ້ໃດ ເວົ້າ. ເອົ້າ ເວົ້າເອງອີກ ເວົ້າເອງອີກ. ເອົາເດັກນ້ອຍແລ້ວມັນແອບ. ຂ້ອຍຢາກໄດ້ຫຍັງແຫຼະ ໃຫ້ຂ້ອຍ ຂ້ອຍເດັກນ້ອຍເດ້. ວ້າ ເດ້ ເຫັນແລ້ວບໍ່? ອາໂກຍ ຂ້ອຍວ່າ ອັນເຈົ້ານັ້ນເດັກນ້ອຍ ອາຍຸ 26 ປີ ຂ້ອຍເອົາ 16 ປີນັ້ນເດ້ ມັນນ້ອຍ ມັນໃຫຍ່ກວ່າມັນບໍ່ຊັ້ນ? ມັນກໍບໍ່ເຫັນເວົ້າແນວນີ້. ໂອ້ຍ ອັນນີ້ເຈົ້າ ຢ່າ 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 ບໍ່ມີຄວາມເວົ້າແມ່ນບໍ່? ອັນທຳມະດາ ອັນຜົວເມຍເນາະ ຫຼິ້ນກິນກັນ ບໍ່ມີຄວາມເວົ້າເລີຍ ເວົ້າວ່າຢູ່ບໍ່ໄດ້ນຳຂ້ອຍເຊີງດຸ ສັງຄົມແກ່ ປານນັ້ນເນາະ. ອັນນີ້ບໍ່ມີຄວາມເວົ້າໄດ້ນີ້ນະ. ເອີ ມີເວົ້າ ບໍ່ແມ່ນເວົ້າຫາເລື່ອງໃສ່ພໍ່ໃຫຍ່ບໍ່ ຫຼືວ່າຈັ່ງໃດພໍ່ໃຫຍ່? ຄັນເດັກນ້ອຍນະ ອາຍຸ 17 18 ຮອດຫ້າຫົກເທື່ອ ເຂົາບໍ່ໄດ້ມີແຮງໄດ້ ຄັນເລື່ອງເຂົາເຊີງນີ້ນະ. ຫັ້ນ ເຫັນບໍ່? ແຕ່ຂ້ອຍນີ້ ທ້າຍວັງຫົວວັງນີ້ມັນຍັງຕີແລ້ວ. ມັນບໍ່ແມ່ນມັນຕີແນວນັ້ນດອກ ມັນມີລາຍການມັນ. ຜີຢາກເມືອຄືກັນ ກໍຫາກ່ອນນີ້ເຈັບທ້ອງ. ໂອ້ຍ ເຈັບທ້ອງເດ້. ໂອ້ ເຈັບທ້ອງຈັ່ງຊີ້ ບັດເມືອລະເຈັບ ສັງຢາກເມືອ. ຂ້ອຍຈັ່ງວ່າ ແມ່ນຄິດຮອດບ້ານເຈົ້າພໍ່ໃຫຍ່. ເອົ້າ ຈັກມັນຄິດຮອດໃຜແຫຼະ ຄິດຮອດຜູ້ບ່າວຜູ້ແພ້ວມັນກໍມີແລ້ວ. ຄົງໂທຫາກັນມື້ໜຶ່ງຈັກເທົ່າໃດເທື່ອ. ເອົ້າ ຈັກໂທຫາໃຜ. ມີສຽງຜູ້ຊາຍບໍ່ພໍ່ໃຫຍ່? ເຈົ້າພຸ້ນ ໂທຢູ່ຫ້ອງນ້ຳ. ບໍ່ພໍ່ໃຫຍ່ ມີສຽງຜູ້ຊາຍບໍ່? ມີບໍ່? ອັນໃດກໍ ເພິ່ນໂທຫາເມຍເຈົ້າຜູ້ເມືອນີ້ ໄດ້ຍິນບໍ່ສຽງຜູ້ຊາຍ ມີຢູ່ບໍ່? ຍັງຍິນນັ້ນແຫຼະ ຍັງຍິນມັນຮັກ ແຕ່ວ່າມັນເວົ້ານຳເຂົາບໍ່ໄດ້ ຂອງເຂົາເວົ້າຄວາມລາວເທິງເດ້. ແຕ່ເຂົາເອົາຫຍັງແຫຼະເນາະ. ເອີ ຮັກເປັນສຽງຜູ້ຊາຍແມ່ນບໍ່? ລາວເທິງ. ເອີ ບັດເຮົາຖາມຜູ້ໃດໂທນັ້ນ ອັນ ບັດໝໍລາບນັ້ນກະໄປນຳເຂົາ ໄປນຳເຂົາແຫຼະ. ສົມມຸດວ່າໂທເຂົາບໍ່ໄດ້ວ່າ ວ່າໂທຫາແຕ່ຜູ້ບ່າວ ໝໍນັ້ນກໍດີ ໝໍອັນຜູ້ລາບນັ້ນ. ໂອ້ ເອົາ ໂອ້ຍ ໝໍນັ້ນແຫຼະເປັນຜູ້ຫາເງິນໃຫ້ເຂົານັ້ນແນ່. ຕາຍແລ້ວເນາະ. ໂອ້ ເຊົາ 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 ຢ່າ ຍ່ຽວຂ້ອຍກໍບໍ່ປິ່ນໄປໃສ່ຫົວມັນ ອັນບ້ານອັນນັ້ນນະ. ເອີ້ນ ຂ້ອຍຂີ້ດຽດມັນຄັກ. ປິ່ນໄປທາງອື່ນ. ອີ່ຫຼີໃດ໋ ປິ່ນໄປບ່ອນອື່ນພຸ້ນ. ເກີດມັນເບື່ອຄັກ. ມັນບໍ່ແມ່ນມັນນັ້ນມາຢາກເປັນລູກເປັນຜົວ ເປັນຮັ່ງ ຢາກຮັ່ງຢາກມີ ມັນມາຫາລາຍໄດ້. ສັ່ງແຮ່ງປິ່ນໄປໃສ່ແລ້ວພໍ່ໃຫຍ່. ເອີ ເກີດມັນມາຫາລາຍໄດ້ຄັກ ຄົນຊຸມນີ້ນັ້ນ. ແຮ່ງປິ່ນແລ້ວພໍ່ໃຫຍ່. ບໍ່ ບາງເທື່ອກໍຊິຂຶ້ນກັບເມຍພໍ່ໃຫຍ່ ຢ້ານເປັນນຳເມຍ. ເອົ້າ ຢ້ານເປັນນຳຜູ້ຍິງຫັ້ນລະ. ບໍ່ ເປັນນຳຜູ້ຍິງກໍແມ່ນມີຜູ້ໂຍກເຍີຍເນາະ. ໂຍກເຍີຍແລ້ວມັນໄປນຳຊຸມມັນໂຍກເຍີຍນັ້ນ. ໂອ້ ຄົນນັ້ນແປວ່າ ໂອ້ຍ ໂຕມັນເອົາໄປຫຍັງ ອັນຄົນເຖົ້າກໍຍັງຍິນຢູ່ອັນນີ້ນະ. ແລ້ວມັນເວົ້າວ່າ ຄົນຢູ່ທາງໃດພໍ່ໃຫຍ່ເວົ້ານະ? ຄົນທາງບ້ານເຂົາບໍ່ເວົ້າ? ຄົນທາງບ້ານເຂົາພຸ້ນແຫຼະ. ບັດຂ້ອຍຖາມຜູ້ໃດເວົ້າ ໝູ່ຂ້ອຍ ເຖົ້າກໍຢ່າມັນ ມັນວ່າ ມັນໃຈດີ ມັນບໍ່ໄດ້ເວົ້າຫຍັງກັບເຮົາ ມາຢູ່ນຳມັນກໍດີ ວ່າຊີ້ໃດມັນເວົ້ານະ. ບໍ່ແມ່ນວ່າມັນບໍ່ເວົ້າໄດ໋ ມັນກໍວ່າ ບັດຫຼາຍເທື່ອເວົ້າແລ້ວ ມັນກໍໄປນຳເຂົາແລ້ວບາດນີ້. ພໍ່ໃຫຍ່ຫາ ຕອນເວົ້າພາສາລາວເທິງຫາ ບໍ່ອັດສຽງໄວ້. ຂ້ອຍບັດບໍ່ໄດ້ ແລ້ວກໍໃຫ້ຄົນຮູ້ພາສານະແປໃຫ້ ບັດໃຫ້ລ່າມເຮົາແປໃຫ້. ຂ້ອຍອັດໄວ້ນະ ກໍຄາຂ້ອຍຢູ່ດອກ. ແມ່ນແຫຼະ ເຈົ້າຮູ້ເດ້ພໍ່ໃຫຍ່ ອັນນີ້ ຮູ້ນັ້ນແຫຼະ ຂ້ອຍບໍ່ໄດ້ອັດ. ສອງຄົນຜູ້ຢູ່ນີ້ ເລື່ອງແປພາສາ. ມັນບັດລາງເທື່ອວ່າຂ້ອຍຢູ່ເທິງ ມັນຢູ່ລຸ່ມແມ່ນບໍ່ ມັນກໍເວົ້າຢູ່ພີ້ເດ້. ເຮົາກໍອັດສຽງ ມັນກໍປະໂທລະສັບຢູ່ເທິງ ເຮົາກໍຍ່າງລົງມາ ມັນກໍເຂົ້າວຸ່ນໆແລ້ວແຫຼະ ສຽງ. ນັ້ນແຫຼະ ຂ້ອຍກໍບໍ່ໄດ້ເຮັດແມ່ນຄືເວົ້າ. ໂອ້ ຄິດວ່າເພິ່ນຊິບໍ່ເມືອເນາະພໍ່ໃຫຍ່ເນາະ. ໂອ້ຍ ຄິດວ່າຊິຢູ່ຊິດີແລ້ວ. ເວົ້າອັນໃດກະ ໃຜຊິໄປຄິດແນວນັ້ນ ຄືກັນກັບວານນີ້ ມື້ມາແຫຼະ ປັດເຮືອນປັດຊານຢູ່ເນາະ ໜຶ້ງເຂົ້າໜຶ້ງນ້ຳຢາແຫຼະ. ໂອ້ ຂ້ອຍກໍບໍ່ໄດ້ຄິດ ແລ້ວກໍຮ້າຍກໍບໍ່ໄດ້ຮ້າຍກັນ. ມັນລັກເມືອໂລດ. ໃຜຊິຮູ້ຈັກ ເຈົ້າຊິຮູ້ຈັກບໍ່ ຄັນວ່າແນວນັ້ນ? ບໍ່ຮູ້ແຫຼະ ພໍ່ໃຫຍ່ ຄືພໍ່ໃຫຍ່ຫັ້ນແຫຼະ. ກໍເປັນເຮົາກໍຜູ້ໃດໄປເກັບໝາກມ່ວງຄືພໍ່ໃຫຍ່ແລ້ວ ເອົາໄປຕ້ອນເມຍແລ້ວ ບັດມາບັດເມຍບໍ່ເຫັນບາດ ເມຍຊິເມືອເນາະ ໄປເກັບໝາກມ່ວງມາ. ນັ້ນແຫຼະ ຄົງຊິມາເຮັດອັນຕົ້ມອັນນີ້ ແມ່ເຖົ້າກໍວ່າຕົ້ມຫຼາຍໆເດີ. ກໍຕົ້ມມັນເອງແຫຼະບອກ ແມ່ກໍຢາກກິນນຳວ່າ ຕົ້ມ ຢາກກິນນຳບໍ່ເຮັດໄດ໋. ເຮັດອັນວ່າ ໂອ້ຍ ເຮັດຫຼາຍ ເອົາເມືອໃຫ້ແມ່ແນວນັ້ນ ກໍມັນບໍ່ຄິດແນວນັ້ນນະ. ບໍ່ ພໍ່ໃຫຍ່ ກໍມີຂ້ອຍນີ້ແຫຼະເປັນຜູ້ເຮັດ. ບໍ່ແມ່ນຄົນຂີ້ຄ້ານບໍ່ ພໍ່ໃຫຍ່? ມັນກາຍຂີ້ຄ້ານ ຈັກຂີ້ຫຍັງ ຈັກຂີ້ຖີ່ ຈັກຂີ້ດຸ. ບໍ່ແລ້ວ ບໍ່ແລ້ວ ຂີ້ຄ້ານ ມັນຍັງມີຄົນຂີ້ຄ້ານກວ່າບໍ່ແລງເນາະ. ໂອ້ຍ ກາຍມັນຄ້ານ ເອົານອນຢູ່ນີ້ແມ່ນບໍ່ ຂ້ອຍໃຫ້ໄລ່ງົວເຂົ້າຄອກນີ້ຍັງວ່າ ໂອ້ຍ ຂ້ອຍຂີ້ຄ້ານ. ມັນບອກໂລດນີ້ນະ. ເອົາ ໂອ້ຍ ຂ້ອຍຕາຍ ເຈົ້າໄປຢູ່ພີສັງ ເຈົ້າເຮັດພີສັງ ເວົ້າໃສ່ຂ້ອຍນະ. ຜັກຫຍ້າຄາຄີງກໍບໍ່ເຮັດນຳພໍ່ໃຫຍ່ເນາະນີ້. ມັນບໍ່ເຮັດພີສັງ. ໂອ້ ເຈົ້າ ແຕ່ກີ້ຂ້ອຍວ່າໃຫ້ເກັບໝາກງິ້ວນີ້ ເກັບໃສ່ກະສອບ ເກັບ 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 ແລ້ວມັນແກ່ແລ້ວ ເອົາເມືອໃຫ້ແມ່ເຖົ້າ. ໝອນຢາກໝູນນີ້ກໍຍັງບໍ່ມີ. ເວົ້າແລ້ວ ຢູ່ໃນເຮືອນນັ້ນ ອັນໝອນນ້ອຍໆ ເປັນຫຍັງບໍ່ພໍ່ໃຫຍ່? ຈັກຊິແມ່ນຈັກສະຕະວັດ. ອໍ ທີ່ວ່າຜູ້ນອນຢູ່ໃນເຮືອນນັ້ນ ມັນເປັນແປຊ່ຳກັນກັບພີສັງນີ້. ມາໃຫ້ຂ້ອຍປຸນອນນັ້ນ ໃນເຮືອນນັ້ນນະ. ບໍ່ເຈັບຫຼັງບໍ່ພໍ່ໃຫຍ່? ອ້າວ ກໍເຈັບເດ້ເນາະ ມັນແຂງຄືກັນກັບອັນ ມັນຖືກກັນນ້ຳນີ້ນະ ງິ້ວຖືກນ້ຳຖືກຫຍັງນີ້. ງິ້ວຖືກນ້ຳ ແບບໝອນຂ້ອຍນີ້ມັນຖືກນ້ຳນີ້. ມັນແປລົງເນາະພໍ່ໃຫຍ່ເນາະ. ໂອ້ຍ ໂຕ ເຮົາບໍ່ປາກ ໝອນຂີ້ໝູນນະກະ ຂ້ອຍນະສອງໜ່ວຍຢູ່ໃນເຮືອນນີ້ ຊ້ອນກັນ ມັນມາຢູ່ນີ້ມັນກໍສອງໜ່ວຍອີກ. ມາພັດລົມກໍທັງໃຕ້ຕີນໜ່ວຍໜຶ່ງ ທັງເທິງຫົວໜ່ວຍໜຶ່ງ ທັງຂ້າງໜ່ວຍໜຶ່ງ. ທັງຂ້າງອີກ ເນາະພໍ່ໃຫຍ່. ມັນຈັ່ງໃດຊັ້ນຢູ່ໃນນີ້ນະ ເມືອຫາເຮືອນມັນນັ້ນ ໂອ້ ຮ້ອນຈົນວ່າເຫື່ອໄຫຼຊັດໆນີ້ກໍບໍ່ໄດ້ມີ ຢາກກິນນ້ຳເຢັນເດ້ວ່າຊັ້ນ ມີຕູ້ຢອກຕູ້ເຢັນ ບໍ່ມີ. ຊ່ຳໃດຊັ້ນ ມີຕູ້ໜ່ວຍໜຶ່ງ ຕູ້ນ້ອຍ ຕູ້ລຳໂພງນ້ອຍນີ້ແຫຼະ ເປີດຈົນວ່າພັງຫຍັງບໍ່ໄດ້ ອັນມັນນັ້ນເດ້ເປີດບຶ້ມ ບຶ້ມ ບຶ້ມຢູ່ນັ້ນແຫຼະ. ໂອ້ ກໍກະເຊີນມັນມີແນວທີ່ສຳຄັນແດ່. ເມຍບໍ່ພໍ່ໃຫຍ່? ຟັງ ເມຍບໍ່ຟັງ? ເອົາເມຍນັ້ນແຫຼ້ວ. ມັກຟັງເພງ. ມານີ້ນັ້ນກໍບໍ່ໄດ້ເປີດເພງນະ ກໍບໍ່ໄດ້ເປີດເພງຫຍັງ ເປີດເພງອັນຜົວເຖົ້າຫັ້ນນະ. ໂອ້ ຢາກໄດ້ຫຍັງກໍຊື້ໃຫ້ ຢາກໄດ້ຫຍັງຄືເປີດ ເປີດແລ້ວເປີດອີກ ເປີດແລ້ວເປີດອີກ ອັນໂຕນັ້ນນະ. ອ້າວ ໂອ້ ກໍວ່າ ເປີດໃສ່ພໍ່ໃຫຍ່ບໍ່ ຫຼືວ່າເປີດຟັງ? ເປີດໃສ່ຂ້ອຍນີ້ແຫຼ້ວ. ໂອ້ ໃຫ້ຂ້ອຍຟັງນີ້ແຫຼ້ວ. ປານນັ້ນເນາະພໍ່ໃຫຍ່ເນາະ. ມັນຊິວ່າແນວໃດອີກ? ໂອ້ຍ ຕາຍ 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 ແນວນີ້ກໍມີເນາະ. ຢາກໄດ້ຫຍັງກໍຊື້ໃຫ້ຕິພໍ່ໃຫຍ່. ພໍ່ໃຫຍ່ນີ້ມີປະສົບການຫຼາຍນະພໍ່ໃຫຍ່ເນາະ ກັບເມຍນີ້ເນາະ. ໂອ້ຍ ຜູ້ໜຶ່ງເປັນແນວໜຶ່ງ ຜູ້ໜຶ່ງເປັນແນວໜຶ່ງ. ເອົາແຫຼະເອີຍ ຂ້ອຍຈະວ່າມັນຊາດ ເອົາເມຍມາກໍຫຼາຍຄົນກໍບໍ່ເປັນປານເມຍນີ້ ເມຍນີ້ຈະມາຊາດຄັກຊາດແນ່. ບໍ່ແຫຼະກໍຊິໄດ້ປຶກສານຳພໍ່ໃຫຍ່ແຫຼະ ພໍ່ແຫຼະກໍຍັງບໍ່ໄດ້ເອົາເມຍ ຢ້ານເປັນຄືແບບພໍ່ໃຫຍ່. ໂຢ ຈັ່ງວ່ານັ້ນແຫຼະ ປຶກສາກໍປຶກສາບໍ່ໄດ້ດອກ. ເອົາແລ້ວ ອັນຢູ່ໂຕນີ້ມັນຢູ່ໃນຈິດໃຈ. ໂອ້ ແມ່ນ ມັນບໍ່ແມ່ນວ່າ ມັນຂຶ້ນກັບຈິດໃຈໃຜມັນ. ຄັນຄົນຢາກໄດ້ຢາກມີນະ ຂ້ອຍມາແຕ່ທຳອິດຂ້ອຍກໍຮູ້ໂລດ. ໂອ້ ຂ້ອຍຮູ້ໂລດ ຂ້ອຍເບິ່ງ ອີນີ້ ຜູ້ໃດພໍ່ໃຫຍ່ເກັ່ງກວ່າໝູ່ ພໍ່ໃຫຍ່ມາຢູ່ນຳພໍ່ໃຫຍ່ນີ້ ເກັ່ງວຽກເກັ່ງງານ ເກັ່ງແບບອັນນັ້ນນະ. ເກັ່ງວຽກງານນັ້ນໂຢ ມັນກໍເມຍອັນນັ້ນພຸ້ນແຫຼະ ເມຍເກົ່າເມຍກົກຂ້ອຍພຸ້ນແຫຼະ ອັນນັ້ນຄົງຢາກໄດ້ຢາກມີແມ່ນບໍ່? ໂອ້ ໂອ້ ຈົນໄດ້ໃຜໄດ້ເຂີຍອັນນັ້ນກໍດີ. ຍ້ອນລູກຍ້ອນນັ້ນເຕົ້ານີ້ແຫຼະ ໄປ ຢ່າ ສະບໍ່ເວົ້າເນາະພໍ່ໃຫຍ່ເນາະ. ເວົ້າໄປພຽງອັນນັ້ນ ຂ້ອຍຈັ່ງວ່າ ແລ້ວເນາະພໍ່ໃຫຍ່ເນາະ. ມັນແລ້ວແຫຼະ ເລື່ອງຢາກຮັ່ງຢາກມີນີ້ ແຕ່ຂ້າຫັນມານີ້ກໍໂຢ ກໍບໍ່ປານໃດແຫຼະ. ລຸຍໄປເນາະພໍ່ໃຫຍ່ເນາະ. ເຮັດໄຮ່ເຮັດນາກໍເຮັດຢູ່ ເຮັດຄັກເຮັດແນ່ຢູ່. ບາງຄົນກໍດີຄື ອັນນີ້ກໍເຮັດທຳມະດາ ອີອັນແຍງອັນຢູ່ບ້ານຫຼັກ 26 ນີ້ ກໍມາຢູ່ນີ້ 2 ປີນີ້ ກໍລູກມັນກໍມາເຮັດນຳກັນນີ້. ຂ້ອຍກໍລູກສອງຄົນນັ້ນ ຜູ້ໜຶ່ງມາເຮັດ ຜູ້ໜຶ່ງກໍຮັກສາເຮືອນນີ້. ມາຂ້ອຍກໍໃຫ້ປີໜຶ່ງ 20 ສອບນີ້ ຖ້າມັນ ອັນເຂົ້າ 20 ສອບ ເອົາເມືອແຕ່ເຮືອນຂ້ອຍນີ້ ເມືອບໍ່ຮອດ 2 ເດືອນ ກິນສອງຄົນນັ້ນເບິດ. ປາດໂທ້ ໄປກິນອະໄລ 20 ສອບ 2 ເດືອນເບິດ. ເອົ້າ ກໍບໍ່ແມ່ນກິນ ກັບຜູ້ອື່ນກິນນຳແລ້ວໄປຂາຍ. ມັນກໍເບິດແລ້ວເຂົ້າ 100 ໜຶ່ງກໍເບິດ ໄປຂາຍ ເວົ້າໄປຫຍັງຊາວ ຂອງວ່າ ຈັກໜ້ອຍກໍເບິດເຂົ້າແລ້ວໃດ໋. ເອົາເງິນນັ້ນ ນີ້ເດ້ ນີ້ອູ່ອັນນັ້ນມາແກະກາງຢູ່ນີ້ ລູກຜູ້ນັ້ນ ອັນນີ້ກາງຢູ່ນີ້ ມາເຊົ້າມາແລ້ວ ມາບໍ່ທັນກິນເຂົ້າໄດ໋ ມາແຕ່ພຸ້ນ ມາກໍນອນຢູ່ນີ້ແຫຼະ ຢູ່ໃນອູ່ກາໄກວຢູ່ຕອນແຕນ ຕອນແຕນ ຄ່ຳຊິເມືອແລ້ວເນາະ 4 ໂມງແລ້ວ ໄທ ແມ່ໄດ໋ນີ້ ເອົາເງິນໃຫ້ລູກແດ່ເດີ ເອົາມືຊື້ກິນ ບໍ່ມີເງິນໄດ໋ຫັ້ນ ນ້ຳມັນລົດແດ່ ໃຫ້ແສນໜຶ່ງ. ຄ່ຳແລ້ວນະ ເອົາກໍເມືອບັດນີ້ ເມືອມື້ເຊົ້າມາ ມາແລ້ວກໍ ຄ່ຳຊິເມືອແລ້ວກໍ ເອົາໃຫ້ລູກແດ່ເຮີ້ຍ ບໍ່ມີເງິນໄດ້ເບິດແລ້ວໄດ໋ ເງິນວານນີ້ນະ ແສນນັ້ນ ເອົາໃຫ້ ມື້ລະແສນ ຕໍ່ເດືອນໜຶ່ງຫຼາຍປານໃດ. ເປັນຫຍັງຄືເມືອມາ ເມືອມາ ເມື່ອຍເປັນຫຍັງອັນນັ້ນ? ເມືອແລ້ວເມືອນອນຢູ່ພຸ້ນເດ້ ມື້ເຊົ້າແລ້ວມາ ມາໃຫ້ເປັນຫຍັງ? ເອົາມາ ມາເອົາເງິນ ໂອ້ຍ ຕາຍແລ້ວ. ບໍ່ ຜູ້ໜຶ່ງກັບຜູ້ໜຶ່ງ ລູກສອງຄົນນະ ຂະໜາດບ່າວແຫຼ້ກໍຍັງບໍ່ໄດ້ຮອດມື້ລະແສນ ພໍ່ໃຫຍ່ ມານະ ທຸກຕາຍແລ້ວ ພໍ່ໃຫຍ່ເປັນອັນນັ້ນ. ຂ້ອຍຮັບບໍ່ປາກເດ້ ອັນນີ້ຂ້ອຍບໍ່ໄດ້ເວົ້າຫຍັງໄດ໋ນີ້. ໂອ້ ເມືອນີ້ ເຈົ້າ ເຈົ້າ ເມືອ ຊາດວ່າເຮັດໃສ່ພໍ່ໃຫຍ່ເນາະ ພໍ່ໃຫຍ່ເນາະ. ໂອ້ ເປັນຫຍັງເປັນອັນນັ້ນບໍ່ ພໍ່ໃຫຍ່ເນາະ. ໂອ້ ຄືກັນກັບອັນເມຍຂ້ອຍປະກັນກັບອັນເມຍກົກຂ້ອຍນີ້ເນາະ ແມ່ອີ່ຄຳນີ້ ຂ້ອຍປະກັນນີ້ ທາງຂ້າງແລ້ວເນາະ. ປະກັນຜູ້ນີ້ແຫຼະ ຂ້ອຍໄປເອົາຢູ່ ນີ້ ຢູ່ຫ້ວຍລາດໃດ໋. ໂອ້ ຫ້ວຍລາດນີ້ ເອົາຜູ້ນີ້ແຫຼະນີ້ ເອົາແລ້ວບັດນີ້ແຫຼະ ບໍ່ໄດ້ຜິດໄດ້ເລວກັນໃດ໋ ລັກເມືອອັນນີ້ກໍດີ. ຂ້ອຍໄປເຊໂນ ໄປຊື້ໝາກພິກ ຊິມາຜູກແຂນກັນ ຄືຂ້ອຍຊິຜູກແຂນນີ້ແຫຼະ. ຊື້ພິກ 2 ໂລ ມາແລ້ວ ອັນ ມາແລ້ວຂ້ອຍຊິຂົ້ວ ອັນ ໂລໜຶ່ງຂ້ອຍຊິຂົ້ວ ມັນວ່າ ຕຳ ແມ່ນໃສ່ລາບໃສ່ກ້ອຍຫັ້ນນະ. ໂລໜຶ່ງແລ້ວຂ້ອຍຊິຕາກແຫ້ງ ແລ້ວຂ້ອຍຊິຕຳ ຊິເຮັດໃສ່ເຂົ້າເບືອ ມັນເວົ້າຊີ້ນະ. ໄປແລ້ວບັດນີ້ລະ ໄປຊື້ກໍຊື້ໃນຕະຫຼາດຫ້ວຍໄລ່ນີ້ ມັນມາແລ້ວກໍບໍ່ເຫັນ ມັນຮ້ອງຫາຊົ່ວໂມງ. ໄປເບິ່ງເຮືອນ ທົ່ງເທັງກໍບໍ່ເຫັນ. ເອົາເລີຍ ນຳບັດນີ້. ອັນນີ້ເຈົ້າກໍໄດ້ເອີ້ນເພິ່ນຢູ່ບໍ່ນີ້ນະ? ເອີ້ນໃຜ? ເມຍຜູ້ເມືອເມື່ອວານນີ້ ໄດ້ເອີ້ນເພິ່ນຢູ່ບໍ່? ເອີ້ນ ແນມມາມີເຮັດນັ້ນ. ບໍ່ແລ້ວ ຂ້ອຍຫຼຽວເຫັນຖົງ ບໍ່ເຫັນຖົງແລ້ວກໍ ຂ້ອຍກໍບໍ່ໄດ້ຄິດວ່າ ວ່າມັນເມືອແລ້ວ. ຂ້ອຍບໍ່ຄິດຫຍັງດອກ ຂ້ອຍຫາອັນກະແຈວ່າຊິອັນ ລົງອັນໄຂລົດ ຕິດລົດນຳນັ້ນກໍມັນເຊື່ອງແຫຼະ ມັນກໍບໍ່ໄດ້ເອົາເມືອດອກ ມັນເຊື່ອງໄວ້. ພໍ່ໃຫຍ່ລືມຖາມ ດົນບໍ່ພໍ່ໃຫຍ່? ອັນໃດ? ພໍ່ໃຫຍ່ບໍ່ເຫັນກະແຈລົດ ຫາກະແຈລົດເພື່ອຊິໄດ້ ດົນເຕີບບໍ່? ຈົນຄ່ຳ. ໂອ້ ກັນນັ້ນ ຕຳຫຼວດຢູ່ອັນແຄມພຸ້ນບໍ່ໂທບອກຂ້ອຍນັ້ນກໍບໍ່ເຫັນຊັບ ຂອງຂ້ອຍບໍ່ໄດ້ສົງໄສວ່າມັນຊິເຊື່ອງ ຂ້ອຍວ່າມັນເອົາເມືອພຸ້ນ. ຜູ້ນັ້ນແຫຼະ ມັນຢ້ານແລ້ວ ມັນຍັງບອກໄດ້ ຕຳຫຼວດ ພັນໂທພຸ້ນ ລາວກໍດີ ບໍ່ແມ່ນເດັກນ້ອຍ. ລາວບັດຮູ້ຈັກກັນກັບຂ້ອຍບັດນີ້ ຂ້ອຍເລີຍໂທຖາມລາວບັດນີ້. ແນວໃດຂ້ອຍວ່າ ລາວວ່າ ມັນເອົາເມຍໃນກະຕ່າເດີວ່າຊັ້ນ ໃນກະຕ່າກົກເສົາຫັ້ນວ່າ. ຂ້ອຍໄປເບິ່ງບັດເຫັນອີ່ຫຼີ ເຫັນເບິດ. ແກເບິດ ເຫັນເບິດທຸກໜ່ວຍ. ໂອ້ຍ ຂ້ອຍຊິເຊື່ອງນີ້ ຢ້ານຂ້ອຍນຳທັນນັ້ນເດ້ ຄືຊິເຊື່ອງ. ແມ່ນແລ້ວ ແມ່ນ. ຢ້ານຂ້ອຍອັນ ເອົາລົດອັນນຳນັ້ນ ກະແຈນັ້ນນະ ມັນຢູ່ບ່ອນດຽວ ກະແຈເຮືອນນ້ອຍຫຼັງນັ້ນ ແມ່ນບໍ່ ຢູ່ເຮືອນຕ່ຳນັ້ນ ກະແຈເລົ້າ ກະແຈເຮືອນໃຫຍ່ນີ້ແນ່ ບັດນີ້ກະແຈລົດອີກ ຢູ່ນຳກັນເບິດ. ໂຍກໄປເຊື່ອງຕົວນັ້ນກໍແລ້ວໂລດແຫຼະ ມັນບອກ ເຂົາເຈົ້າມາຕັດ ເອົາເຫຼັກອັນເລື່ອຍອັນຕັດນັ້ນ ມັນບໍ່ຂາດຕິ ບັດນີ້ຂ້ອຍຕີ ຂ້ອຍຊິທັບໃຫ້ມັນແຕກ ບັດນີ້ຂ້ອຍໄລ່ອອກ. ບໍ່ແຕກຊ້ຳເນາະພໍ່ໃຫຍ່? ບໍ່ໄດ້ແຕກຊ້ຳ. ກໍຍັງຊິໃຊ້ໄດ້ຢູ່ ຫຼືແນວບໍ່ຈັກ. ໄດ້ຢູ່ດອກ. ຂ້ອຍຈະວ່າ ໂອ້ຍ ຂ້ອຍໂທເມື່ອເຊົ້ານີ້ ຊາກໃສ່ຂ້ອຍ ຂ້ອຍບໍ່ທັນໄດ້ແລ້ວກັນກັບເຈົ້າເດີວ່າ. ໃຊ່ ຂ້ອຍເຫັນນັ້ນ ເຈົ້າວ່າຊິໄປເອົາເມຍເຊໂປນ ເອົາໂລດດາ. ເອົາໂກຍວ່າ ບໍ່ບອກຂ້ອຍກໍໄດ້ດອກວ່າ ໃຫ້ຂ້ອຍເອົານະເມຍນະ. ເພິ່ນເຫັນໃນຄລິບນີ້ເດ້ ເພິ່ນເບິ່ງ. ເອົາ ເພິ່ນຄືຮູ້? ຫື? ເພິ່ນຄືຮູ້ວ່າ? ມັນອອກຄືນນີ້ເດ້ ອັນ ເວົ້າພື້ນອັນຜູ້ສາວເຊໂປນນັ້ນແຫຼະ. ຜູ້ຈະໂທນະ. ເພິ່ນກໍໂທຫານັ້ນແຫຼະ. ຂ້ອຍບໍ່ເອົາດອກອີນີ້ ອີນີ້ກໍຊິກວ່າຮອດອີນີ້ກໍບໍ່ຈັກ. ເອົາແລ້ວ ຂ້ອຍຟັງສຽງປາກຫັ້ນນະ. ໂອ້ ຕອນນັ້ນແຫຼະ ຂ້ອຍຂູດບັດໃຫ້ເບິດຫົກບັດແຫຼະ. ປາດໂທ້ ຂູດບັດເບິດຫົກບັດ. ບໍ່ແມ່ນບາດດຽວດອກ ມື້ລະເທື່ອ. ບັດນີ້ຂໍນຳຂ້ອຍອີກສອງບັດ. ມາວານນີ້ຂ້ອຍໂທໃສ່ ບັດນີ້ເວົ້າກະແຊກກະແຊກໃສ່ຂ້ອຍ. ເອົາໂກຍວ່າ ມຶງຖ້າເອົາ ຂ້ອຍຈະວ່າແຫຼະ ແບບນີ້ນະ. ແຕ່ບໍ່ທັນເອົາເປັນເມຍກໍໄດ້ຍິນສຽງປາກແບບນີ້ແຫຼະນະ ຈົນແມ່ນເອົາແຮງປານນີ້ຫວາ ບໍ່ປາກ. ມີແຕ່ຜູ້ພິລຶກເນາະ ພໍ່ໃຫຍ່ເນາະ. ເອົາແລ້ວ. ມີແຕ່ຜູ້ເກັ່ງໆ ໂອ້ ມີບ່ອນຂ້ອຍຊິເອົາດຽວນີ້ນະ. ຢູ່ທີ່ໃດບັດນີ້ ໄກບໍ່ພໍ່ໃຫຍ່? ໄກ ຢູ່ບ້ານເມຍເກົ່າຂ້ອຍພຸ້ນ. ຢູ່ທາງເລີນັ້ນນະ? ພຸ້ນແຫຼະ ທາງໃຕ້ພຸ້ນແຫຼະ ແຖວເມືອງມົນເມືອງມິນພຸ້ນແຫຼະ. ປາໂຕ ແຮ່ງຊິໄປໄກນະພໍ່ໃຫຍ່ບັດນີ້ເນາະ. ເມືອງມົນວ່າຊັ້ນຈະໄປ. ມັນວ່າ ມັນກໍຮູ້ຈັກກັນກັບເມຍຂ້ອຍນີ້ ຂ້ອຍບໍ່ເຊື່ອມັນວ່າ ອັນເມຍເຈົ້າເວົ້ານະ ຂ້ອຍບໍ່ເຊື່ອມັນ. ມັນເດັກນ້ອຍນະ ອັນນີ້ກໍດີ ອາຍຸ 20 ປາຍນີ້ແຫຼະ. ໂອ້ຍ ຂ້ອຍຢູ່ບ້ານດຽວກັນນີ້ ມັນວ່າ ຂ້ອຍບໍ່ເຊື່ອອີນາຍນີ້ນະ ອີນາຍອັນ ບໍ່ເອີ່ຍຊື່ຊະເນາະພໍ່ໃຫຍ່ເນາະ. ນີ້ນະ ຂ້ອຍຢູ່ໃນບ້ານນີ້ກໍດີ ຂ້ອຍຮູ້ຈັກນິໄສລາວເບິດແລ້ວ. ເຈົ້າ ຂ້ອຍບໍ່ແມ່ນອັນນັ້ນ ເຮັດໃຫ້ເຈົ້າຈັ່ງເຊື່ອຂ້ອຍ ຂ້ອຍເຊື່ອລາວວ່າ ເຈົ້ານັ້ນຊິເວົ້າສັດຊື່ຢູ່ ຂ້ອຍເຫັນໃນຄລິບນີ້ນະ ລາວວ່ານະ ອີນາຍ. ແລະມື້ອື່ນນີ້ລາວຊິຖາມອ້າຍລາວ ອ້າຍລາວນັ້ນໄປອັນເຮັດງານຢູ່ສາລະວັນ ແລະມື້ວັນທິດນີ້ເມືອ ອ້າຍ ເຈົ້າຊິເອົາຄັກແນ່ບໍ່? ເອົາ ລາວວ່າ ຂ້ອຍຊິເອົາ ເອົາເຈົ້ານັ້ນ ລົງມາໂລດ. ຫາກຂ້ອຍບໍ່ໄດ້ແຕ່ງເດ້ ປີນີ້ມັນຫຼ້າມັນສວາຍ ບໍ່ແຕ່ງກໍຢ່າ ມັນວ່າ ມາເວົ້າກັນຄັກແນ່ຊະກ່ອນ ເດືອນ 2 ເດືອນ 3 ພຸ້ນເຈົ້າຊິມາ ເຈົ້າມີເງິນຫຼາຍປານໃດລົງມານີ້? ເອົ້າ ກໍບໍ່ໄດ້ມີເງິນລະ 2-3 ລ້ານໄດ້ບໍ່ໄດ້ ມັນວ່າ 2-3 ລ້ານກໍໄດ້ ພໍໄດ້ວ່າ ອັນເວົ້າກັນກັບເຖົ້າແກ່ນີ້ ຂ້ອຍຊິເມືອນຳໂລດ ມັນວ່າ. ຂ້ອຍເຫັນເບິດແລ້ວຖານະເຈົ້ານັ້ນ ຂ້ອຍເບິ່ງໃນອັນຄລິບນີ້ລາວວ່າ. ຂ້ອຍເຫັນເບິດແລ້ວ ຂ້ອຍນັ້ນ ເຈົ້າສຸຕີຂ້ອຍໃດ ຂ້ອຍທຸກໃດ ມັນວ່າ ຢູ່ກັບອັນແມ່ຂ້ອຍນີ້. ຂ້ອຍນະມີຜົວແລ້ວ ຫາກບໍ່ໄດ້ມີລູກ ມັນວ່າ ຜົວນັ້ນກໍ ອັນນີ້ແຫຼະ ເວົ້າຄວາມຂີ້ດຽດນຳອາຍ ເຈົ້າກໍກິນຢາເສບຕິດນີ້ແຫຼະ ແລ້ວຕີຂ້ອຍ ຂ້ອຍບໍ່ມັກ. ດຽວນີ້ອາຍຸ 70-80 ຂ້ອຍບໍ່ໄດ້ແຄດອກ ມັນວ່າ ແນວຮັກແພງ ມັນວ່າຊີ້ນະ. ຂ້ອຍເບິ່ງແລ້ວເຈົ້ານັ້ນ ກັບອັນຕູ້ໂຮມນີ້ນັ້ນ. ບໍ່ແມ່ນນັ້ນດອກ ຂ້ອຍເວົ້າ ຂ້ອຍຫາກບໍ່ໃຫ້ ບໍ່ເວົ້າຊື່ຂ້ອຍ ມັນວ່າ. ແລ້ວຕູ້ໂຮມເວົ້າກັບຂ້ອຍ ມາຫາຂ້ອຍນີ້. ວ່າຂ້ອຍກໍບໍ່ເວົ້າດອກ ຊິເວົ້າໄປພຽງຢ້ານວ່າອຳນາຍຂາຍໜ້າເພິ່ນຈັ່ງຊັ້ນຈັ່ງຊີ້ແຫຼະ. ເວົ້າກັບຂ້ອຍນະ ຄືກັນກັບອັນຂ້ອຍຍັງເຫັນຢູ່ ອັນໝູ່ເຈົ້າລົງຄລິບອັນກັບອັນນັ້ນ ໂທດ່າເຂົາ ອັນຊາວອັນຕຸ້ມ ຊາວພຽງຢູ່ອັນດອນຂະເໝົາຂະເໝວນັ້ນ ລາວວ່າ. ຮູ້ຈັກແລ້ວ ເລື່ອງຂອງໃຜຂອງມັນ ມັນວ່າ ມັນບໍ່ມີບັນຫາດອກ ອັນນີ້ເລື່ອງຂອງລາວ ລາວບໍ່ດີກະເລື່ອງຂອງລາວ ຂ້ອຍນີ້ບໍ່ໄດ້ເວົ້າ. ຂ້ອຍເບິ່ງເຈົ້ານັ້ນ ກັບອັນນີ້ເວົ້າ ຄວາມເວົ້ານີ້ມັນບໍ່ກົງກັນແລ້ວ ລາວວ່າ. ຢ່າ ເຈົ້າມານີ້ຊິບໍ່ລັກເມືອບໍ່? ໂຢ ບໍ່ນັ້ນແຫຼະ ລາວວ່າ ຂ້ອຍບໍ່ລັກນາ ລາວວ່າ. ເຈົ້າກໍມີອ້າຍມີນ້ອງ ຂ້ອຍກໍມີອ້າຍມີນ້ອງ ກໍຜິດແມ່ນແລ່ນພຽງຫຍັງກໍເວົ້າກັນກ່ອນ ຄືກັບຕູ້ໂຮມແຫຼະ ຂ້ອຍບໍ່ເມືອດອກ ເມືອດອກ ບໍ່ແລລັກເມືອ. ອັນນີ້ກໍດີ ຄືກັນກັບອັນນີ້ເດ້ນີ້ ເມຍໃດກໍລັກເມືອ ເມຍໃດກໍລັກເມືອ. ເປັນອັນໃດກໍເວົ້າກັນຊະກ່ອນ ເປັນພີສັງ ວ່າແລ້ວ. ຂອງຂ້ອຍກໍມີອ້າຍມີນ້ອງ ມີໂຄດມີວົງ ມີພໍ່ບ້ານເທັດສະໝຽນ ຜິດຫຍັງກໍເວົ້າກັນ. ອັນນີ້ຄັນຊິເວົ້າວ່າລັກອາຍ ມັນບໍ່ມີຄວາມເວົ້າເດ້. ເວົ້າວ່າຂ້ອຍນີ້ຫຼິ້ນສັງຄົມແກ່ ຈັ່ງຊັ້ນຈັ່ງຊີ້ ເຫັນບໍ່? ຈັ່ງເວົ້າ ຈົນວ່າບ່າວໜອມ ຈົນວ່າບໍ່ຈັກອັນສັງຄົມ ອັນນັ້ນແຫຼະ ຂ້ອຍຈະອັນເວົ້າອັນຄວາມລະເທິງຈາກກັນເນາະ. ເອົາໄປເອົາມາ ບັກຫຼາຍອັນຜູ້ເປັນອັນລ່າມຂ້ອຍນັ້ນ ມັນຕິວ່າເຈົ້ານັ້ນ ອັນມັນບີບລົງແລ້ວມັນເຊີງທາງຫຼັງ ເພາະວ່າ ໂອ້ ເວົ້ານັ້ນ ນັ້ນບໍ່ໃຫຍ່. ເອົ້າ ເມຍປິ່ນມາທາງໃດກໍພາດທາງນັ້ນແລ້ວ ມັນມີຮູຂົວ ຮູທາງ ໂອ້ ຫຍັງ ເອົາໄປຊັ້ນແລ້ວພໍ່ໃຫຍ່ ເອົາແລ້ວ ເວົ້າແນວນັ້ນກໍຫານເວົ້າໄດ້ ເຫັນບໍ່ຫັ້ນ? ໂອ້ ບໍ່ໄດ້ອາຍເຂົາຈັກດີ ບັດຢາກເວົ້າເນາະ ເອີ ບັດຢາກເວົ້າ ເວົ້າໄປເປັນຫຍັງນັ້ນນະ ບັດມານັ່ງອອກຄລິບໄປຫຍັງ ບັດບໍ່ອອກເນາະ ບໍ່ອອກ ອາຍ ໂອ້ ອາຍ ບັດເວົ້າອັນເຂົາຊີ້ໂຕ ຜົວຊີ້ໂຕ ຊີ້ທາງໜ້າ ຫຼັງທາງໜ້າ ຄັນເວົ້າ ເວົ້າໄປເປັນຫຍັງນີ້ ເວົ້າສູ່ມັນຟັງຍັງບໍ່ຫຼາຍ ມັນກໍເວົ້າ ມັນເວົ້າມາໂລດ. ໂອ້ ເອີ ມັນຕິເຈົ້ານັ້ນຊີ້ທາງຫຼັງມັນ ເພາະວ່າ ປາດໂທ້ ເວົ້າແນວນັ້ນກໍເປັນ. ໂອ້ຍ ຕາຍ ຊາດເມຍເອີຍ ຕາຍ ຕາຍ ເນາະ ພໍ່ໃຫຍ່ເນາະ ມຶງເວົ້າໂລດ ເວົ້າຫຍັງກູກໍຊິບອກ ກູຊິອອກໃຫ້ເຂົາຟັງເບິດແຜ່ນດິນລາວ ຮອດພຸ້ນ ມັນຊິທົ່ວເບິດແຜ່ນດິນລາວໄທ ແຜ່ນດິນລາວນີ້. ເອີ ຕີປະຕິໄປແນວນັ້ນ. ໂອ້ FC ບໍ່ໄດ້ເຮັດບໍ່ ຢ່າເນາະ ທາງຫຼັງ ທາງຫຼັງ. ເອີ ຟັງກັນເດີ FC ເດີ ເວົ້າແນວນັ້ນກໍເປັນນຳໝູ່ ເຄີຍບໍ່ຊັ້ນ? ບໍ່ ພໍ່ໃຫຍ່ ບາງເທື່ອເຂົາແຮ່ງມັກໄດ້ທາງຫຼັງເນາະ. ເອົ້າ ເຂົາຢ້ານຄົນບໍ່ມີແນວເວົ້ານະ ບໍ່ມີແນວເວົ້າ. ເອີ ຄົນເພິ່ນນັ້ນເກືອບຊິຮອດສະບື ຂ້ອຍວ່າຢາກແຖ ໂອ້ຍ ຊິແຖໄດ້. ເອີ ຂ້ອຍວ່າມື້ອື່ນຂ້ອຍຊິມີແຖ ຂ້ອຍຊິຟາດອອກວ່າ. ໂອ້ຍ ບໍ່ໄດ້ໄດ້. ເອີ ເອີ ຂ້ອຍກໍຢ່າ ບໍ່ໄດ້ເວົ້າ ຄົນນັ້ນ ຄົນຂາຄົນແຂງອັນໃດບໍ່ໄດ້ເວົ້າ. ເອີ ບໍ່ໃຫ້ແຖ ແຈ້ງໃຫ້ຟັງນີ້ແຫຼະ. ຈັກໂມງແລ້ວອ້າຍສາຍລົມບາດນີ້? ໂອ້ຍ ຊະມັນຊົ່ວ ບໍ່ພໍພໍ່ໃຫຍ່ພັກຜ່ອນແມ່ນບໍ່? ຊົ່ວຄັກ. ໃຫ້ອ້າຍສາຍລົມເພິ່ນລົມຕໍ່ເນາະ.